ເຜີຍ 10 ອັນດັບເຂື່ອນຕັນນ້ຳຂອງ EDL Gen ທີ່ທ່ານອາດບໍ່ເຄີຍຮູ້. ທ່ານຮູ້ບໍ່ວ່າບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL Gen ຄຸ້ມຄອງເຂື່ອນຕັນນ້ຳທີ່ມີເອກະລັກ ແລະ ຂະໜາດທີ່ແຕກຕ່າງກັນເຖິງ 10 ແຫ່ງ. ບາງເຂື່ອນເປັນແບບຝາຍນ້ຳລົ້ນ, ບາງເຂື່ອນດິນຖົມ ແລະ ບາງເຂື່ອນກໍ່ສ້າງດ້ວຍເບຕົງອັນແຂງແກ່ນ. ມື້ນີ້ມາເປີດເຜີຍ 10 ອັນດັບເຂື່ອນຕັນນ້ຳຂອງ EDL Gen ທີ່ທ່ານອາດບໍ່ເຄີຍເຫັນມາກ່ອນ. ໄປເບິ່ງກັນເລີຍ! ເຂື່ອນໄຟຟ້ານ້ຳງື່ມ 1 ເລີ່ມກັນທີ່ເຂື່ອນເກົ່າແກ່ ແຕ່ຍັງຄົງຄວາມຍິ່ງໃຫຍ່, ເປັນເຂື່ອນເບຕົງຮັບນ້ຳໜັກທີ່ມີຄວາມຍາວເຖິງ 468 ແມັດ, ຍາວຢຽດສຸດສາຍຕາແທ້ໆ. ເຂື່ອນໄຟຟ້ານ້ຳຄານ 2 ຕໍ່ໄປແມ່ນເຂື່ອນທີ່ສູງທີ່ສຸດໃນບັນຊີ, ເປັນເຂື່ອນຫີນແຂງອັດແໜ້ນ, ສາບໜ້າດ້ວຍເບຕົງ, ມີຄວາມສູງເຖິງ 136 ແມັດ, ສູງກວ່າຕຶກ 40 ຊັ້ນອີກ. ເຂື່ອນໄຟຟ້ານ້ຳເລິກ ສຳລັບສາຍເຂື່ອນດິນຖົມຕ້ອງນີ້. ເຂື່ອນດິນຖົມແກນກາງ ເປັນດິນໜຽວທີ່ມີຄວາມຍາວເຖິງ 800 ແມັດ, ເກືອບຮອດ 1 ກິໂລແມັດພຸ້ນເດີ້. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ອີກໜຶ່ງເຂື່ອນດິນຖົມທີ່ໂດດເດັ່ນ, ມີຄວາມຍາວເຖິງ 557.3 ແມັດ, ຍາວຫຼາຍກວ່າສະໜາມກິລາຫ້າສະໜາມຮຽງກັນ. ເຂື່ອນໄຟຟ້ານ້ຳມັງ 3 ເຂື່ອນຫຼັກ. ມາເບິ່ງເຂື່ອນເບຕົງອັດແໜ້ນ RCC ກັນແດ່, ເຖິງຈະສູງ 28 ແມັດ, ແຕ່ກໍແຂງແຮງທົນທານ. ເຂື່ອນໄຟຟ້າເຊເຊັດ 1 ເປັນເຂື່ອນແບບຝາຍນ້ຳລົ້ນທີ່ມີເຂື່ອນຕັນນ້ຳເບຕົງເສີມເຫຼັກສູງເຖິງ 10 ແມັດ, ກະທັດຮັດແຕ່ສຳຄັນ. ເຂື່ອນໄຟຟ້າເຊເຊັດ 2 ອີກໜຶ່ງເຂື່ອນຝາຍນ້ຳລົ້ນ, ມີເຂື່ອນຕັນນ້ຳເບຕົງເສີມເຫຼັກສູງເຖິງ 24 ແມັດ, ສູງເດັ່ນສະຫງ່າງາມ. ເຂື່ອນໄຟຟ້າແຊລະບຳ ເຂື່ອນຫຼັກ ເຖິງຈະສູງພຽງ 3.7 ແມັດ, ແຕ່ກໍເປັນເຂື່ອນຝາຍນ້ຳລົ້ນທີ່ມີປະສິດທິພາບ. ເຂື່ອນໄຟຟ້ານ້ຳຊອງ ພິເສດກວ່າໝູ່, ໂຄງການນີ້ປະກອບດ້ວຍເຂື່ອນເບຕົງເສີມເຫຼັກໜຶ່ງເຂື່ອນ ແລະ ເຂື່ອນດິນຖົມເຖິງຫ້າເຂື່ອນ. ເຂື່ອນໄຟຟ້ານ້ຳສະນາ ສຸດທ້າຍນີ້ແມ່ນເຂື່ອນຝາຍນ້ຳລົ້ນທີ່ມີຄວາມກວ້າງເຖິງ 30 ແມັດ, ກວ້າງຂວາງເໝາະແກ່ການລະບາຍນ້ຳ. ວ້າວ ເປັນແນວໃດກັນແດ່ກັບ 10 ອັນດັບເຂື່ອນຕັນນ້ຳຂອງ EDL Gen? ແຕ່ລະເຂື່ອນບໍ່ພຽງແຕ່ມີຂະໜາດທີ່ໜ້າສົນໃຈເທົ່ານັ້ນ, ແຕ່ຍັງມີບົດບາດສຳຄັນໃນການປະກອບສ່ວນສ້າງຄວາມໝັ້ນຄົງທາງດ້ານພະລັງງານໃຫ້ປະເທດລາວ.